ຕົ້ນໄມ້ ຕາກ້ອງ ໂຄດຂອງໂຄດເລີຍ. ໂອ້ ຕົ້ນໄມ້ໃຫຍ່ທີ່ສຸດ. ພັກຜ່ອນ. 오! 아직 말 TV 후야. ວິຖີຊີວິດ ຫຼືວ່າການເອົາຊີວິດລອດໃນປ່າໃນຄັ້ງນີ້ເນາະ ສະໜຸກແນ່ນອນເນາະເພິ່ນ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາມາຜະຈົນໄພຢູ່ໃນປ່າອາເມຊອນແຫ່ງ ສປປ ລາວ ກັນພີ່ນ້ອງເອີຍ. ລະດູຝົນກໍຊິປະມານນີ້ ເບິ່ງໄວ້ທຸກຄົນ ສາວຄູ. ຕອນນີ້ເບິ່ງໄວ້ຝົນຕົກ ເຫັນ ພີ້ໆ ນ້ຳ ຊາວບ້ານກຳລັງຂຶ້ນເບິ່ງ ຊາວບ້ານ ອ້າຍເຂີຍເຮົານີ້ແຫຼະ ເຮົາຊິພາກັນໄປຜະຈົນໄພໃນປ່າກັນ. ແລ້ວກໍນີ້ຄືເສັ້ນທາງໃນລະຫວ່າງເຮົາເດີນທາງໄປປ່ານະ ຊິປະມານນີ້ເນາະ. ເວລາຝົນຕົກກໍລຳບາກ. ວູ້ ພີ່ນ້ອງ ຕອນນີ້ກໍຕາກ້ອງກໍເປັນສາວຄູເດີ. ຕອນນີ້ຄົນບໍ່ໄດ້ຂີ່ເນາະ ລົດຈັກມາຂີ່ເຮົາ. ຕອນນີ້ເຮົາກໍເດີນທາງມາຮອດຖຽງນາຂອງຊາວບ້ານເຂົາແລ້ວທຸກຄົນ. ຝົນຍັງບໍ່ຢຸດບໍ່ເຊົາຈັກເທື່ອ. ນີ້ ຮູ້ສຶກແນວໃດສາວຄູ? ປຽກໝົດແລ້ວ ປຽກໝົດແລ້ວ ໄປຕໍ່ບໍ່ໄຫວ. ເປັນການມາຜະຈົນໄພເດີທຸກຄົນເດີ. ນີ້ແຫຼະ ມັກເນາະ ເວລາຝົນແບບນີ້ມັກ ຜະຈົນໄພໃນປ່າກັນນີ້ ສຸດຍອດ. ເຂົາກຳລັງມານຳກັນປະມານຈັກຄົນວະ ຫົກຄົນພີ່ນ້ອງ. ເຈີກັນມັນແນ່ນອນເນາະ ສຳລັບທຣິບນີ້ເນາະ. ເຮົາຈະໄປຢູ່ປ່າປະມານ 3 ມື້ 3 ຄືນກັນ. ດຽວເຈີກັນທຸກຄົນ. ດຽວນີ້ເຮົາພັກຜ່ອນໜ້ອຍໜຶ່ງ ເພາະວ່າປຽກໝົດແລ້ວ. ໂອ້ ຕອນນີ້ຄືເຮົາຊິລົງຫ້ວຍ ຂີ່ໄປບໍ່ໄດ້ ຕ້ອງຍ່າງເອົາຄົນໜຶ່ງ. ເບິ່ງເສັ້ນທາງນ້ອຍໆ ໂຄດ. ເຮີ້ຍ ທາລາ. ເຮົາເອົາລົດຈັກໄວ້ຢູ່ນີ້ ແລ້ວກໍ ຕອນນີ້ເຮົາກໍເອົາລົດຈັກໄວ້ຢູ່ນີ້ກ່ອນ ປະມານ 3 ມື້ເຮົາຈຶ່ງອອກມາພີ້. ຫຼັງຈາກນີ້ກໍເປັນການເດີນປ່າ ເດີນປ່າຢ່າງດຽວພີ່ນ້ອງເອີຍ. ນີ້ແຫຼະວິຖີຊີວິດ ເປັນການມາຜະຈົນໄພໃນປ່າເນາະ ຄັ້ງແລກໃນຮອບປີນີ້ ສຳລັບມີສາວຄູໄປນຳ ເພາະວ່າມີແຕ່ເຮົາໄປກໍສ່ວນຫຼາຍກໍໄປຕະຫຼອດຢູ່ແລ້ວ ແຕ່ວ່າເທື່ອນີ້ຈະໄປແບບຫຼາຍໆມື້. ຈັກມື້ ໄປນອນປ່າ? 3 ມື້ 3 ມື້ 3 ຄືນ ອ້າຍ 2 ຄືນ 3 ມື້ 3 ຄືນ ບໍ່ແມ່ນ 2 ຄືນເດ້ 3 ຄືນເດ້ ແຜນນະ. ເບິ່ງຕາມສະພາບ ແຕ່ກໍເບິ່ງຕາມຕົວຈິງ. ຕອນນີ້ກໍໄດ້ເວລາເຂົ້າປ່າກັນແລ້ວພີ່ນ້ອງເອີຍເນາະ. ຄືມັນເປັນເລື່ອງທີ່ແປກທີ່ສຸດເນາະ ປີກາຍຈື່ໄດ້ວ່າຕອນສາວຄູມາ ພາສາວຄູໄປເອົາຊີວິດລອດໃນປ່າ ກໍຝົນຕົກແບບນີ້ເຊັ່ນກັນ ແມ່ນບໍ່ສາວຄູ? ເທື່ອນັ້ນເຮົາໄປ 3 ມື້ 3 ຄືນ. ໂອ້ ເກັບແມ ເຮົາໃນລະຫວ່າງທາງເຮົາຊິເກັບຊາປ່າເນາະ ໄປຕົ້ມກິນ ແມ່ນບໍ່ສາວຄູນີ້? ຫຼາຍຄົນບໍ່ເຄີຍເຫັນ ນີ້ຄືຊາປ່າເດີ ຊາອາຊຳ ແມ່ນບໍ່? ຊາປ່າ ມັນເກີດຂຶ້ນເອງ ບໍ່ໄດ້ປູກກັນ. ຍອດຂອງມັນຈະອອກແດງໆແບບນີ້ແຫຼະ. ເບິ່ງສາວຄູ ນີ້ຄືຊາປ່າເດີ. ມື້ນີ້ມານຳກັນຫົກຄົນ ຢ່າງທີ່ເຮົາບອກໄປ. ດຽວເຮົາຊິມາຕາມຕິດຊີວິດຂອງຊາວບ້ານເຂົາ ແລ້ວກໍນີ້ ຊິພາສາວຄູມາປ່ອຍຢູ່ປ່າ. ໄປ ບໍ່ເກັບຫຼາຍກໍໄດ້. ໄປເປັນຄົນປ່າຈັກ 3 ມື້ 3 ມື້ 3 ຄືນເດີ. ຝົນຕົກແຮງ. ນີ້ຄືເສັ້ນທາງການໄປປ່າກໍຊິປະມານນີ້ເນາະ. ເ ເອົາຖ່າຍໃຫ້ເຫັນບັນຍາກາດຄ່າວໆ. ໃສ່ຫັ້ນແຫຼະ. ຄືຕອນນີ້ເຮົາເດີນທາງມາແຕ່ຕອນເຊົ້າປະມານ 9 ໂມງ ຕອນນີ້ເວລາປະມານ 2 ໂມງແລງແລ້ວທຸກຄົນ. ເດີນທາງໄກພໍສົມຄວນກວ່າທີ່ເຮົາຈະໄປເຖິງເນາະ. ຕອນນີ້ຕ້ອງໃຊ້ເວລາປະມານ 1 ຊົ່ວໂມງກວ່າໆ ຈຶ່ງຈະໄປຮອດຈຸດທີ່ເຮົາຊິພັກເນາະ. ໂອເຄ ມາຫຼາຍໂຕ ໂຕຮອກ ໂຕຟານເນາະ. ຕອນນີ້ປ່າທີ່ເຮົາເດີນຢູ່ຂະນະນີ້ເນາະ ຈະເປັນປ່າໄມ້ໄຜ່ໝົດເນາະ ເກືອບວ່າ 80 ເປີເຊັນ. ນີ້ເປັນໄມ້ໄຜ່ ໄມ້ໄຜ່. ຮູ້ສຶກວ່າຕົວສັ່ນໄປໝົດ ບໍ່ທັນໄດ້ກິນເຂົ້າທ່ຽງເທື່ອເນາະ. ດຽວຊິຊອກແນວກິນຢູ່ຕາມທາງ ແລ້ວກໍກິນປະທັງຊີວິດ. ໂອເຄ ມາ ໜັກ ເຄື່ອງໜັກ. ມີເຂົ້າສານເດ້. ມີເຂົ້າສານເດ້. ຖົງທີ່ຢູ່ທາງຫຼັງນີ້ມີນ້ຳໜັກ ບໍ່ແມ່ນມີນ້ຳໜັກ ມີມູນຄ່າປະມານ 20 ລ້ານກີບ. ເປເງິນເຂົ້າປ່າວະ. ເປ ບໍ່ແມ່ນເປອຸປະກອນ. ອຸປະກອນຖ່າຍທຳ. ໂອ້ ແຮນໂນຊິໂມໃຫ້ເຮົາ ເກັບລະຫວ່າງທາງ. ໝາກມີຫຍັງກ່ອນນີ້? ຮະ? ໝາກເກືອບ. ໝາກເກືອບ. ຕົວສັ່ນ ພໍ່ພີ່ນ້ອງ. ໃນລະຫວ່າງທາງເຮົາຊິແວ່ປັ່ນເຂົ້າໜ້ອຍໜຶ່ງ ເພາະວ່າຍັງບໍ່ທັນໄດ້ກິນເຂົ້າເນາະ. ຕົວສັ່ນ. ບໍ່ໄດ້ເອົາຫຍັງມາ ແຕ່ວ່າເຫັນໝາກອັນນີ້ແລ້ວກະຊິກິນກັບເຂົ້າ. ຫິວ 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 ຫິວແຮງ. ບໍ່ໄດ້ລ້າງໄດ໋ນີ້. ບໍ່ເປັນຫຍັງ ຂອງທຳມະຊາດ. ບໍ່ລ້າງກໍໄດ້ເນາະ. ຕ້ອງເດີນທາງໄປຫຼາຍຊົ່ວໂມງ. ຫຼັງຈາກທີ່ກິນເຂົ້າອີ່ມໜ້ອຍໜຶ່ງແລ້ວ ເຮົາກໍແວ່ເກັບໝາກກໍຜ່າເບິ່ງ. ເຮົາຕ້ອງໄປຮອດເປົ້າໝາຍທີ່ບ່ອນເຮົາຊິໄປນອນປ່າກ່ອນທີ່ຕາເວັນຈະຕົກດິນ ເພາະວ່າເຮົາຊິໄປເດີນປ່າ ເລາະປ່າທຸກຄົນ ໄປຫາກິນ. ນີ້ ໝາກກໍ. ມີບໍ່? ໃຫ້ໃສ່ກິນເດ້. ຕົ້ນໝາກກໍທຸກຄົນ ຂອບຄຸນ. ເຜັດ ກິນເຂົ້າກັບແຈ່ວ. ເປັນຈັ່ງໃດຫຼັງຈາກທີ່ເດີນທາງມາ 3 ຊົ່ວໂມງ? ເປັນຈັ່ງໃດສະກູ? ເມື່ອຍນິດ ໆ ນິດໆ ອະ ເມື່ອຍນິດໆ ໄປ. ໃຊ້ເວລາກວ່າ 4 ຊົ່ວໂມງເຕັມໆ ຕອນນີ້ກໍໃກ້ເຖິງຈຸດໝາຍປາຍທາງແລ້ວທຸກຄົນ. ຕອນນີ້ກໍຮູ້ສຶກວ່າປ່າເລິກເຂົ້າໄປເລື້ອຍໆ ທຸກຄົນ. ນີ້ ເປັນຈັ່ງໃດ ຮູ້ສຶກມື້ນີ້ນະ ຄືນນີ້ໜ້າຈະບໍ່ຕື່ນ. ຄື ຖ້າຜູ້ໃດບໍ່ມັກຍ່າງນີ້ບໍ່ຕ້ອງມາເດີ ເພາະວ່າມັນ ໃຊ້ເວລາ ໄດ້ໃຊ້ເວລາແລ້ວ ໄກເຕີບ. ນີ້ ໃກ້ເຖິງແລ້ວ ໃກ້ເຖິງແລ້ວ ອົດເອົາ. ຂຶ້ນດອຍລົງຫ້ວຍ ຂຶ້ນດອຍລົງຫ້ວຍ. ນີ້ຄືການຜະຈົນໄພຂອງຈິງພີ່ນ້ອງເອີຍ. ໜ້າຝົນແບບນີ້ອີກ ໂອ້ ສຸດໆໄປເລີຍ. ໂອ້ ປ່າໃຫຍ່ສຸດ ຕົ້ນໄມ້ໃຫຍ່ສຸດບໍ່ ຍັງບໍ່ເຫັນໄປ. ຕອນມາກໍທຳມະດາ ເພາະວ່າລົງດອຍ ລົງດອຍເນາະ. ບັດຂາກັບນີ້ ໂອ້ ບໍ່ຢາກຈະຄິດ ບໍ່ຢາກຈະຄິດເລີຍພີ່ນ້ອງເອີຍ. ໂອ້ ຕົ້ນນີ້ນະຄືໃຫຍ່ແທ້. ໂອ້ ໂອ້ ຂອງຈິງ ໃຫຍ່ຂອງຈິງ. ອັນນີ້ບໍ່ແມ່ນກິນຫວາ ໝາກ ຍັງວ່າໝາກຫຍັງ. ສາວຄູເປັນຈັ່ງໃດ ຮູ້ສຶກຈັ່ງໃດ? ໂອ້ ໂອ້ ນີ້ຄືປ່າອາເມຊອນແຫ່ງ ສປປ ລາວ ຂອງຈິງ. ໂອ້ ມີພວກອັນນີ້ ອີເຫັນ ກິນອີເຫັນ ພວກອີເຫັນບໍ່ ພວກອັນມີຄໍກິນ. ເມື່ອຍແຮງພີ່ນ້ອງ. ອາເຈຍ ຊິງເຮີຊາ. ໂອ້ ໂອ້ ນັກດຶງປາຂອງຈິງ. ນີ້ຄືໂຄດຂອງຕົ້ນໄມ້ ຕາກ້ອງ ໂຄດຂອງໂຄດເລີຍ. ໂອ້ ຕົ້ນໄມ້ໃຫຍ່ທີ່ສຸດ. ພັກຜ່ອນ ແລ້ວກໍເບິ່ງພີ້ ຂໍອະນຸຍາດເນາະທຸກຄົນເນາະ ເສັ້ນທາງທີ່ເຮົາເດີນມາ ອະນຸຍາດເດີ ປະມານນີ້ແຫຼະ. ນີ້ຄືກຽມມາແບບ ກຽມມາຊິເດີນປ່າແທ້ໆໄດ໋ ບໍ່ແມ່ນນີ້. ໂອ້ ຄັນໃສ່ເກີບຜ້າມາ ຍ່າງບໍ່ລອດ ບໍ່ລອດ. ເອົາຕາກ້ອງຖ່າຍຮູບ ຖ່າຍຈັ່ງນັ້ນແຫຼະ ຖ່າຍຈັ່ງນັ້ນແຫຼະ ດຽວແຄປຈໍ ຍິ້ມ ແລ້ວພວກເຈົ້າກໍຊິໄດ້ເຫັນໜ້າປົກຕົວນີ້ແຫຼະ. ໂອ້ ຂອງຈິງ ຂອງຈິງ. ໄປ ເດີນຕໍ່. ໄມ່ໄຫວແລ້ວ ຖົງກໍໜັກນະ ປະມານຈັກໂລອັນນີ້? ແລ້ວອີກປະມານ 20 ນາທີກໍຮອດເນາະທຸກຄົນເນາະ 20 ນາທີເດີທຸກຄົນເດີ ດຽວເຈີກັນ. ຄືທຸກຄົນ ຢູ່ໃນໃຕ້ພື້ນດິນນີ້ມັນຈະມີບໍ່ແກ້ວເດີທຸກຄົນເດີ. ຫຼາຍຄົນອາດບໍ່ເຄີຍຮູ້ເນາະ ຄືວ່າຂຶ້ນຊື່ວ່າແຂວງບໍ່ແກ້ວ ມັນຈະມີບໍ່ແກ້ວຫຼາຍໆທີ່ນີ້. ຄືຕົວນີ້ເອົາຕົ້ນໄມ້ລົ້ມແລ້ວກໍເຫັນມັນອອກມາ ຖ້າເຮົາຂຸດເຂົ້າໄປນີ້ມີ ນີ້ ລັກສະນະເຫຼ່ມໆ ຫີນແກ້ວ ຫີນແກ້ວ ບໍ່ແກ້ວເດີ. ເປັນກ້ອງໂກໂປຣກໍບໍ່ຄ່ອຍເຫັນປານໃດ ເຫຼື້ອມໆ ເປັນຫຼ່ຽມໆ. ນີ້ຄືສິ່ງທີ່ເກີດຂຶ້ນເອງຕາມທຳມະຊາດ ບໍ່ແກ້ວເນາະ ນີ້ ຫີນແກ້ວ ບໍ່ແມ່ນຫີນແກ້ວ ບໍ່ແກ້ວນີ້. ຕົ້ນໄມ້ລົ້ມແລ້ວກໍເຫັນ. ຖ້າຊ່ວງຢາຫຼາຍມັນຊິ ແຫຼມໆ ແລ້ວກໍ ນີ້ຄືທຳມະຊາດສ້າງຂຶ້ນມາພີ່ນ້ອງ. ຖ້າເຮົາເອົາຂໍ້ບົກມາຂຸດເອົານີ້ ຢູ່ໃຕ້ດິນນະ ຈະມີພວກຫີນ ພວກແກ້ວງາມໆ ເປັນແຜ່ນ ເປັນແຜ່ນ ເປັນກ້ອນຢູ່ນີ້ ໃຕ້ດິນນີ້ເນາະ. ອັນນີ້ສິ່ງທີ່ມັນພົ້ນອອກມາຈາກໜ້າດິນ ຂອງຈິງ. ຂ້າມພູ ຂ້າມຜາ ຂ້າມນ້ຳມາ ຕອນນີ້ເຮົາມາເຖິງນ້ຳ ໃກ້ເຖິງຈຸດໝາຍແລ້ວ. ຄືວິທີການໄປນອນປ່າ ຕ້ອງນອນຢູ່ຈຸດທີ່ມີນ້ຳແບບນີ້. ນີ້ ເປື້ອນໝົດ. ໄປ ເອົາໄປເຍອະໆ. ຕອນນີ້ພວກເຮົາມາເຖິງສະຖານທີ່ທີ່ເຮົາຊິເຮັດທີ່ພັກແລ້ວທຸກຄົນ ນີ້ ໃກ້ໆແມ່ນ້ຳນີ້ ທຸກຄົນເຫັນບໍ່? ສຸດຍອດເລີຍ ມີນ້ຳ ມີປາ ປະມານນີ້ທຸກຄົນ. ນີ້ແຫຼະ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄື ມາພີ້ ນີ້ ຫາກັນລະ ຫາກັນລະ ເຮົາແນະນຳເນາະ ສິ່ງທີ່ຂາດບໍ່ໄດ້ຄືນີ້ເນາະ ເບື້ອງຫຼັງວິດີໂອທີ່ໄດ້ເຫັນທັງໝົດນີ້ມາຈາກຜູ້ນີ້ເນາະ ຊົມເຊີຍ ຊົມເຊີຍ ເຈົ້າ ຕ້ອງຊົມເຊີຍ ຕ້ອງເອົາມານຳທຸກຄົນ. ໂອເຄ ຕອນນີ້ເຮົາຊິໄປຕັດໃບຕອງ ບາງຄົນກໍຕັດໄມ້ພາຍມາເຮັດອັນແມ່ນຫຍັງເກາະ ກະທ່ອມນ້ອຍ ກະທ່ອມ ກະທ່ອມ ເພາະວ່າຄືເຮົາມີເຕັນຢູ່ແລ້ວ ແຕ່ວ່າເວລາດັງໄຟ ກໍລະນີວ່າຝົນຕົກມາຫັ້ນນະ ຖ້າບໍ່ເຮັດກະທ່ອມ ບໍ່ເຮັດຕູບໄວ້ຫັ້ນນະ ມັນຊິປຽກ ກໍ່ໄຟບໍ່ໄດ້. ໂອເຄ. ມາ ມາ ເອົາ ມາ. ໂອ້ ເບິ່ງມາເຮັດ ບຸດໝົດແລ້ວ ບໍ່ແມ່ນນີ້ ມີບັກຫຼາຍເດ້ ໄປຢູ່ ອາຊູ ໂອ້ ເບິ່ງແມ່ເຮັດບຸດໝົດ ມີບັກຫຼາຍ ເອົາມາຊ້າໂພດ ມາຊ້າໂພດ ເດືອນ 7 ນີ້ພຸ້ນແມ່ນ ໂອ້ ມາພີ້ອີກຊຸດແນວພຽງອະ. ຕອນນີ້ເຮົາຕັດໃບຕອງທຸກຄົນ ຕັດໃບຕອງໄປເຮັດບ້ານ ໄປເຮັດກະທ່ອມ. ນີ້ໃບໄມ້ຂອງເຮົາ. ແຕ່ລະຄົນ ແຕ່ລະຄົນມີໜ້າທີ່ຂອງໃຜຂອງມັນ. ນີ້ເຮົາຈະສ້າງກະທ່ອມກັນເນາະທຸກຄົນ. ຮູ້ວ່າຄືໂອລະຈ້ະ ໃຫ້ນະໂປຈຸງມານີ້ ໃຫ້ນະໂປໂລມານີ້. ຕອນນີ້ກໍກຳລັງຊິສ້າງຖານທັບທີ່ເຮົາຊິພັກຜ່ອນຢູ່ພີ້ແຫຼະທຸກຄົນ. ມີຜູ້ຕັດໄມ້ໄຜ່ ມີຜູ້ໄປເອົາໃບຕອງ ນີ້. ເຮີ້ຍ ຢາກບໍ່ຮູ້ມາ ອັນຈັກກໍບໍ່ຮູ້ ເພິ່ນຊິປາ ເພິ່ນກໍບໍ່ຮູ້ ເພິ່ນຊິປາ ແລ້ວກໍໄດ້ແລ້ວນີ້ ງະ ໄດ້ແລ້ວຈິ. ເຮົາຈິກວາແມ່ນເນາະ ຕອນນີ້ຄືພາກັນເຮັດກະທ່ອມນະທຸກຄົນ. ເຮົາເຮັດໜ້າທີ່ໄປຕັດໃບຕອງ. ອາຄານ້ອຍຮັບໜ້າທີ່ໄປຕັດໃບຕອງມາ ແລ້ວກະນີ້ ຫົວນີ້ໜັກສຸດ ເພາະວ່າເຮົາຕາກຝົນມາໝົດມື້. ຕອນນີ້ເວລານີ້ 4 ໂມງແລງແລ້ວທຸກຄົນ. ຈັກໜ້ອຍ ອອກມາຕອນເຊົ້າ 9 ໂມງເນາະ. ເອົາແຂ່ງກັບເວລານະ. ຫຼັງຈາກທີ່ຕັ້ງຕູບແລ້ວ ແລ້ວກໍເຮົາຊິໄປເລາະປ່າ ຊິປ່ອຍໃຫ້ສາວຄູກັບອັນ ຕາກ້ອງ ຕາກ້ອງນ້ອຍເຮັດໜ້າທີ່ໜຶ້ງເຂົ້າໜຶ້ງນ້ຳ ແລ້ວກໍຕິດຕາມ ຄັນຢາກຕິດຕາມວ່າກິດຈະກຳມີຫຍັງກ່ຽວກັບຢູ່ພີ້ເນາະ ຕິດຕາມໄດ້ທາງຊ່ອງອາຄາຍາມີຂອງສາວຄູຕາມໜ້າຈໍ. ໃກ້ໆຊິແລ້ວແລ້ວ ກະທ່ອມໃຫຍ່ບໍ່ໜ້ອຍ ຖານທັບ ຖານທັບ ເທື່ອແລ້ວບໍ່ໄດ້ເຮັດແບບນີ້ເດ້ເນາະ ແລ້ວກໍຄົນ ຖານທັບເດີນີ້ເດີ. ເຮັດຫຍັງ? ຊິຮ່ອນຄຳ ເພາະວ່າມີນ້ຳມັນຍັງໄຫຼມາ ຈະມີພວກຄຳອີ່ຫຍັງເຈືອປົນກັນຢູ່ພີ້ ມາຮ່ອນນີ້ໄດ້ເງິນໄດ້ຄຳເດ້. ຕອນນີ້ຊິໄປເອົາຟືນກ່ອນພີ່ນ້ອງ. ໂອ້ ເບິ່ງແມ່ ສະຫາຍລໍຖ້າຢູ່. ຜູ້ຊາຍເຂົາເຈົ້າໄປເອົາຟືນມາເນາະທຸກຄົນ. ນີ້ ໂອ້ ອັນຊິມາຖືມີເຫື່ອ ມີປູຢູ່ເນາະ. ເບິ່ງແມ່ຟືນ ບັກຍາວ ເອົາຟືນມາເພື່ອເຮົາຊິຢູ່ແບບຢູ່ດົນຫັ້ນນະ ຢູ່ປະມານ 3 ມື້ ແລ້ວຈຶ່ງກັບ ກໍເລີຍເອົາມາກອງໄວ້ແບບນີ້ເນາະທຸກຄົນ. ພື່ອເຮົາຊິດັງໄຟ. ເມື່ອຍບໍ່? ບໍ່ເປັນກັນ ມາເດີນປ່າ ມາທ່ຽວປ່າບໍ່ເປັນຫຍັງ. ໂອເຄທຸກຄົນ ຫຼັງຈາກທີ່ເຮົາສ້າງກະທ່ອມເປັນທີ່ລຽບຮ້ອຍແລ້ວເນາະ ຕໍ່ໄປກໍຄືຕອນນີ້ເຮົາຊິໄປເລາະປ່າກັນເນາະ ເຮົາຊິໄປຫາຢູ່ຫາກິນຕາມສະໄຕຂອງເຮົານີ້ທຸກຄົນເນາະ. ເຮົາຊິປະໄວ້ຢູ່ຖຽງນີ້ ຢູ່ອັນຖານທັບຂອງເຮົານີ້ ມີແຕ່ສາວຄູກັບນີ້ ຕອນນີ້ສາວຄູກຳລັງເຮັດຫຍັງສາວຄູ? ກຳລັງລ້າງໝໍ້ກັນ ແລ້ວມີສາວຄູ ແລ້ວຊິມີຕາກ້ອງຢູ່ນີ້ເນາະ. ກະວ່າເຮົາປະມານ 10 ໂມງຕອນຄືນເນາະ ຈຶ່ງກັບມາທຸກຄົນເນາະ. ໂອເຄ ຖ້າໃຜຢາກຕິດຕາມເລື່ອງລາວວິຖີຊີວິດ ຫຼືວ່າການເອົາຊີວິດລອດໃນປ່າໃນຄັ້ງນີ້ເນາະ ສະໜຸກແນ່ນອນເນາະ. ຂໍໃຫ້ທຸກຄົນຕິດຕາມຕອນຕໍ່ໆໄປເນາະ. ສຳລັບຄລິບນີ້ເຮົາຊິປິດຢູ່ບ່ອນນີ້ເນາະ. ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຝົນປຽກພີ່ນ້ອງເອີຍ. ແລ້ວກໍຜູ້ໃດຢາກຕິດຕາມແບບແມ່ນຫຍັງກ່ຽວກັບນີ້ເນາະ ຢ່າລືມເຂົ້າໄປຕິດຕາມທາງຊ່ອງອາຄາຍາມິນຳເດີທຸກຄົນເດີ. ໂອເຄ.